ອີລອນ ມັສ ຍອມຫຼຸດບົດບາດໃນການເຮັດວຽກໃຫ້ລັດຖະບານທຣຳ ຫຼັງຈາກທຸລະກິດເທສລາຕົກຕ່ຳ. ສຳນັກຂ່າວບລູມເບີກລາຍງານວັນທີ 23 ເມສາ 2025 ໂດຍລະບຸວ່າ ອີລອນ ມັສ ມະຫາເສດຖີທີ່ມີຊື່ສຽງ, ເຈົ້າຂອງບໍລິສັດລົດເທສລາ, ຜູ້ທີ່ມີສ່ວນຮ່ວມໃນການຈັດການປະສິດທິພາບງົບປະມານລັດຂອງທ່ານທຣຳ ນັບຕັ້ງແຕ່ການຂຶ້ນເປັນປະທານາທິບໍດີເມື່ອເດືອນມັງກອນປີ 2025 ໂດຍອີລອນ ມັສ ອອກມາປະກາດວ່າ ຈະຫຼຸດບົດບາດການເຮັດວຽກໃຫ້ລັດຖະບານໂດນັນ ທຣຳ ຫຼັງຈາກໄດ້ຮັບກະແສຕໍ່ຕ້ານມາຫຼາຍເດືອນ ຈາກການທີ່ເຂົ້າໄປຊ່ວຍລັດຖະບານ ຈົນເຮັດໃຫ້ຄົນບໍ່ໄປຊື້ລົດເທສລາ, ສົ່ງຜົນໃຫ້ຫຸ້ນບໍລິສັດຕົກຕ່ຳລົງ 20% ເມື່ອທຽບກັບລາຍໄດ້ທີ່ຜ່ານມາ. ນອກຈາກນີ້, ອີລອນ ມັສ ຍັງເປີດເຜີຍວ່າ ການດຳລົງຕຳແໜ່ງເປັນຫົວໜ້າກົມປະສິດທິພາບຂອງລັດຖະບານ ຈະສິ້ນສຸດລົງໃນໄວໆນີ້, ໂດຍຈະໃຊ້ເວລາເຮັດວຽກພຽງ 1 ຫາ 2 ມື້ຕໍ່ອາທິດເທົ່ານັ້ນ. ຕາມການລາຍງານເພີ່ມເຕີມຂອງສຳນັກຂ່າວພົບວ່າ, ຫຼັງຈາກການປະກາດຂອງອີລອນ ມັສ ເລື່ອງຫຼຸດບົດບາດໃນລັດຖະບານ, ຫຸ້ນຂອງເທສລາກໍເພີ່ມຂຶ້ນ 5.1% ເມື່ອເວລາ 19 ໂມງ 43 ນາທີຕາມເວລາທ້ອງຖິ່ນ. ໄລຍະຜ່ານມາ, ເທສລາຕ້ອງປະເຊີນຍອດການຂາຍທີ່ຫຼຸດລົງ ແລະ ຄ່າໃຊ້ຈ່າຍທີ່ເພີ່ມຂຶ້ນ ຍ້ອນສົງຄາມການຄ້າຂອງປະທານາທິບໍດີໂດນັນ ທຣຳ, ລວມທັງຍັງມີການປະທ້ວງຕໍ່ລົດເທສລາໃນທົ່ວສະຫະລັດອາເມລິກາ ເນື່ອງຈາກຄວາມບໍ່ພໍໃຈຂອງປະຊາຊົນຕໍ່ບົດບາດຂອງອີລອນ ມັສ ໃນລັດຖະບານ. ອີກເຫດຜົນໜຶ່ງທີ່ອີລອນ ມັສ ຕ້ອງຫຼຸດບົດບາດຈາກການເຮັດວຽກໃຫ້ທຣຳ ອາດຍ້ອນການເກັບພາສີນຳເຂົ້າ 145% ຂອງສິນຄ້າຈີນ, ເພາະອີລອນ ມັສ ເປັນນັກທຸລະກິດທີ່ໄດ້ຮັບຜົນກະທົບໂດຍກົງຈາກບັນຫານີ້, ໂດຍສະເພາະຊິ້ນສ່ວນ ແລະ ອາໄຫຼ່ທີ່ໃຊ້ປະກອບລົດຫຼາຍຢ່າງ ຍັງຕ້ອງນຳເຂົ້າຈາກຈີນ ແລະ ເມື່ອອາໄຫຼ່ເຫຼົ່ານັ້ນຖືກຂຶ້ນພາສີ, ສົ່ງຜົນໃຫ້ລົດເທສລາທີ່ຂາຍຢູ່ອາເມລິກາມີລາຄາສູງຂຶ້ນ.